ປູຍັກທຸກຄົນ ປູຍັກໂຄດໃຫຍ່. ຫອຍພວກນີ້ມັນອອກຫາກິນຍາມກາງຄືນພີ່ນ້ອງເນາະ. ນີ້ຄື ແລະ ໂຕບາງໂຕອີ່ເຫັນນີ້ຈັກໂຕ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະທຸກຄົນ. ຕອນນີ້ເຮົາຢູ່ທີ່ປ່າ ປ່າເລິກໆເລີຍແຫຼະ, ເຮົາມາເລາະປ່າກັນ ມາລຸຍປ່າກັນຕອນກາງຄືນເນາະ, ເຮົາຊິມາຫາຢູ່ຫາກິນແບບນີ້ແຫຼະ. ຊີວິດຄົນປ່າຄົນດອຍກໍປະມານນີ້ທຸກຄົນ, ກາງຄືນດຽວນີ້ ເວລາຊ່ວງນີ້ກໍເປັນຊ່ວງທີ່ຕີເຂົ້າຕີນ້ຳ ເອົາເຂົ້າເອົານ້ຳ ເຂົ້າມາບ້ານໝົດແລ້ວເນາະ. ເພາະສະນັ້ນເປັນຊ່ວງເວລາທີ່ຫາກິນເນາະ, ແລ້ວກໍເປັນໜ້າໜາວອີກເນາະ. ເພາະສະນັ້ນເຮົາຊິໄປໄຕ່ປູໄຕ່ປາ ເຮົາຊິໄປຫາກິນ ເວົ້າງ່າຍໆຄືເຫັນແມ່ນຫຍັງກໍເອົາໝົດເນາະ, ເຮົາກໍມີອາວຸດພ້ອມເນາະ. ຕອນນີ້ເຮົາຊິເດີນໄປຕາມນ້ຳຫ້ວຍນະທຸກຄົນ. ໂອເຄ ຕິດຕາມຍາວໆໄປກັບການເດີນປ່າ ການລຸຍປ່າໃນຄັ້ງນີ້ເນາະ. ໄປ. ມັນຢູ່ລົງມາ. ເຮົາຊິເກັບຫອມ ຊິເກັບຫອຍໄປພ້ອມທຸກຄົນ. ນີ້ ຫອຍ ຫອຍອັນນີ້ແຊບເດີ. ເອົາງ່າຍໆຄືເຫັນແມ່ນຫຍັງເຮົາຊິເອົາໝົດນະ. ໄດ້ຫອຍ ເອົາຫອຍນີ້ ຫອຍແຫຼມໆນີ້ ເວລາໄປແກງກິນແຊບສຸດເນາະພີ່ນ້ອງເອີຍ. ເຮົາໄດ້ແມ່ນຫຍັງເຮົາຈະໃສ່ ນີ້ ເອົາປູ ປູ ເອົາຊະ ນີ້ ນີ້ປູສອງໂຕ ຖືບໍ່? ນີ້ໂຕໜຶ່ງ ນີ້ໂຕໜຶ່ງ ນີ້ ນີ້ໂຕໜຶ່ງ ເຫັນບໍ່? ນີ້ ນີ້ເຫັນບໍ່? ນີ້ສອງໂຕ ສອງໂຕທຸກຄົນ. ນີ້ແຫຼະ ຫາກິນງ່າຍໆ ໄປ. ນີ້ຄືວິຖີຊີວິດຂອງຄົນປ່າຄົນດອຍພີ່ນ້ອງເອີຍ. ຫຼາຍໆຄົນອາດຈະບໍ່ເຄີຍສຳຜັດວິຖີຊີວິດແບບນີ້ເນາະ, ແຕ່ກໍເຮົາກໍຊິຖ່າຍທອດຜ່ານທາງອັນຊ່ອງເລັກໆຂອງເຮົານີ້ເນາະ ໃຫ້ທຸກຄົນໄດ້ເບິ່ງໄດ້ຊົມກັນ. ຄືຕ້ອງບອກແບບນີ້ເນາະ ເວລາເດີນປ່ານະ ເວລາເດີນປ່າເນາະ ຕ້ອງຍ່ວງໄຟສາຍໄປໄລຍະປະມານ 40 ແມັດ ຫຼືວ່າ 50 ແມັດເນາະ ຢ່າງໜ້ອຍເນາະ. ເບິ່ງໄປລອບໆວ່າມັນມີແມ່ນຫຍັງບໍ່ ໂດຍສະເພາະແມ່ນສັດມີພິດເນາະ ໂຕງູແມ່ນຫຍັງ ງູຂຽວຫາງໄມ້ບໍ່ ມັນມັກຈະນອນບົນຕົ້ນໄມ້ແບບນີ້. ເພາະສະນັ້ນຕ້ອງລະມັດລະວັງໜ້ອຍໜຶ່ງເນາະ. ໂອເຄ ມາເລີຍ. ມາເສຍ ມາເສຍ. ນີ້ ຄືຊິຕ້ອງປູສາມໂຕນີ້ ນີ້ ເຫັນບໍ່? ພີ້ໆ ໂຕໜຶ່ງ ນີ້ໂຕໜຶ່ງແລ້ວ ແລ້ວກໍນີ້ຕາກ້ອງ ຕາກ້ອງຊູມໄປນີ້ ນີ້ ເຫັນບໍ່? ນີ້ ໂຕໜຶ່ງ. ນີ້ ຕອນນີ້ເຮົາເດີນໄປເລື້ອຍໆ ທຸກຄົນ. ເປັນປ່າແກ່ ປ່າເລິກ. ຄ່ອນຂ້າງງຽບເລີຍພີ່ນ້ອງ ງຽບສະຫງົບເລີຍ. ນີ້ແຫຼະບັນຍາກາດຍາມກາງຄືນເນາະ ຢູ່ປ່າກໍປະມານນີ້ແຫຼະ. ຕອນນີ້ເຮົາໄຕ່ປູ ໄຕ່ປາ ໄຕ່ກົບແມ່ນໄປເລື້ອຍໆ ຕາມນ້ຳຫ້ວຍ. ເປັນປ່າເດີ. ຕົວກົງ ກົງ ກົງ ກົງນ້ຳຈືດ. ມັນຄືກົງນ້ຳຈືດພີ່ນ້ອງ. ໃຫຍ່. ກົງນ້ຳຈືດ ແມ່ຕາຂອງມັນຮຸ່ງຢູ່. ເປັນຊ່ວງລະດູໜາວ ແລ້ວກໍບວກກັບຄວາມງຽບສະຫງົບຂອງອັນປ່າ ແລ້ວກໍຮູ້ສຶກວ່າສຽວໆ ພີ່ນ້ອງ ມັນໜາວ ເປັນຍ້ອນໜາວ ຫຼືວ່າເປັນຍ້ອນຫຍັງບໍ່ຮູ້. ມານຳກັນສອງຄົນ. ເຫັນປາ ປາກັ້ງ ມັນເຂົ້າໄປແລ້ວ. ບໍ່ຕາຍຊ້ຳ. ບໍ່ເຫັນອີເຫັນຈັກໂຕເລີຍເນາະທຸກຄົນ. ນີ້ເປັນປາແກ່ລ້ວນໆ. ນີ້ເຫັນບໍ່? ປາແກ່ທັງນັ້ນເລີຍ. ແຮງລະບໍ່ ລະບໍ່ ກ່ຽວແມ່ ໂອ້ຍ ປາຄໍ ນີ້ ນີ້ ເຫັນຫາງ ມາເບື່ອລະ ມາເບື່ອລະ ອັນນີ້ຄືຫຍັງຕາ? ມາດູຈັ່ງໃດ ປາຄໍ ບໍ່ແມ່ນປາຄໍ ປາກັ້ງເດີທຸກຄົນ ມັນຄ້າຍໆກັບປາຄໍ ແຕ່ວ່າມັນບໍ່ແມ່ນນະ ເອີ້ນວ່າປາກັ້ງ ກໍແມ່ນຈຸກຂອງເຈົ້າ ຮະ ປາຊິວນ້ອຍ ເຂົ້າມາ ເຂົ້າ ເຫັນບໍ່? ເຫັນບໍ່? ນີ້ຄືປາຄໍ ປາຄໍ ປາກັ້ງທຸກຄົນ ນີ້ ປາກັ້ງ ປາກັ້ງ ປາກັ້ງພູຂາວ. ມີແຕ່ປາຊິວນ້ອຍ. ຂົງເຂດນີ້ຈະເປັນ ນີ້ ອັນນັ້ນເນາະ ເປັນປ່າກ້ວຍທຸກຄົນ ກ້ວຍປ່າ ກ້ວຍປ່າ. ໂອ້ ເກັບຫອຍ ເກັບຫອຍ. ຄືບໍ່ມີໂຕບາງໂຕອີ່ເຫັນນີ້ຈັກໂຕ. ງຽບສະຫງົບ. ໂອ້ຍ ລະ ຫອຍພວກນີ້ມັນອອກຫາກິນຍາມກາງຄືນພີ່ນ້ອງ. ນີ້ ຫອຍນີ້ເນາະ ບໍ່ຮູ້ວ່າສຽງມັນຈະເປັນຈັ່ງໃດເດີ. ນີ້ເນາະ ໂຕນີ້ສາມາດກິນໄດ້ທຸກຄົນ ແຊບ ໄປຈືນກິນ ໂອ້ ສຸດຍອດເລີຍ. ປູ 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 ປູ. ປູເອີຍ. ນີ້ປູນີ້ມັນມີໄຂມັນ ມີໄຂມັນຫຼາຍເດີພີ່ນ້ອງເດີ. ນີ້ປູຫີນເບາະ ປູຫ້ວຍນີ້ແຫຼະ. ນີ້ຄືກ້ວຍປ່າເດີທຸກຄົນເດີ. ນີ້ຫຼາຍຄົນຊິສົງໄສວ່າມັນຄືໃຫຍ່ພິລຶກພິໂລເນາະ ບໍ່ຮູ້ຄືກັນ ມັນກໍໃຫຍ່ແບບນີ້ແຫຼະ ມີປີພ້ອມ. ນີ້ໃຫຍ່ແລ້ວກໍສູງເນາະ ກ້ວຍປ່າແຖວບ້ານຂ້ອຍນີ້ ເຫັນບໍ່ ປານອັນນັ້ນເລີຍ ປານຕົ້ນໄມ້ເລີຍ. ໂອ້ ໂອ້ ໂຕນີ້ຫາກໍອອກລູກເນາະ ກິນໄດ້ ກິນໄດ້. ປາຄໍ ປາຄໍ ປາຄໍ. ປາຄໍ ບໍ່ແມ່ນປາຄໍ ປາກັ້ງ ຫຼົງຕະຫຼອດ. ອຸ້ຍ ເລືອດ. ນີ້ຄືປາ ປາຫຍັງວະ? ປາເສືອ ປາພັນເນາະ ປາພັນ ໜ້າຈະແມ່ນປາພັນນີ້ແຫຼະ ເຮົາເອີ້ນ. ນີ້ແຊບເດີ ໂຕນີ້ໝົກໃສ່ສົມຜັກ ໂອ້ ພີ່ນ້ອງເອີຍ ສຸດຍອດລະ. ນ້ຳສຸດມັນແຈ້ງ. ໂອ້ ປູ ນີ້ໃຫຍ່ອີ່ຫຼີພີ່ນ້ອງ. ໂອ້ ປູຍັກທຸກຄົນ ປູຍັກໂຄດໃຫຍ່ ນີ້ ໂອ້. ໂອເຄທຸກຄົນ ຕອນນີ້ເນາະ ຫຼັງຈາກທີ່ເຮົາເດີນປ່າເດີນຫ້ວຍມາປະມານ 2 ຊົ່ວໂມງກວ່າໆເນາະ ຕອນນີ້ກໍປະມານ 9 ໂມງເນາະ 9 ໂມງກາງຄືນ. ຕອນນີ້ຕາກ້ອງຢາກນອນແລ້ວ ເພາະສະນັ້ນເຫັນໃຈຕາກ້ອງ ເຮົາຊິກັບບ້ານແລ້ວ. ເຮົາໄດ້ເຕັມໂຕນີ້ເນາະ ຈະມີປູ ຈະມີປາ ຈະມີຫອຍເຕັມນີ້ເນາະ. ພໍກິນ ພໍກິນ ນີ້ແຫຼະ ຫາກິນຍາມກາງຄືນ ປະມານນີ້ແຫຼະ ຢູ່ ການໃຊ້ຊີວິດຢູ່ບ້ານນອກບ້ານນາກໍປະມານນີ້. ແລ້ວກໍອີກຢ່າງກໍມັນເປັນຂໍ້ດີອັນໜຶ່ງ ຄືເຮົາອີງໃສ່ແຕ່ທຳມະຊາດຢ່າງດຽວເນາະ ເພິ່ງພາທຳມະຊາດຢ່າງດຽວ. ເພາະສະນັ້ນເລື່ອງອາຫານການກິນກໍສ່ວນຫຼາຍ ສ່ວນມາກແຫຼະ ບໍ່ຄ່ອຍໄດ້ຊື້ກິນເນາະ. ເຮົາຈະຊື້ສິ່ງທີ່ຈຳເປັນເນາະ ເຮົາຈຶ່ງຊື້ເນາະ ຈຳພວກທີ່ຫາກິນໄດ້ເອງຕາມທຳມະຊາດ ເຮົາກໍຈະຫາກິນເອງຕາມທຳມະຊາດແບບນີ້ແຫຼະທຸກຄົນ. ໂອເຄ ສຳລັບຄລິບນີ້ກໍປະມານນີ້ເນາະ ເຮົາຊິພາຕາກ້ອງກັບບ້ານເນາະ. ຖ້າຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍທຸກຄົນ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນເນາະ ສະບາຍດີ.